ຢູ່ນີ້ກໍໃສ່ຫຼັງໜຶ່ງນະ. ຢູ່ນີ້ມີຂ້ວຍຢູ່ຄວັດນະ ແຕ່ວ່າເຫຍື່ອມັນໝົດກ່ອນນະພີ່ນ້ອງ. ນີ້ ວ່າລະນີ້ ຢູ່ນີ້ບ່າວຈັນຈະເອົາກັບມາລົງປະໄວ້ກ່ອນພີ່ນ້ອງເດີ. ເຫັນບໍ່ ນີ້ໆໆ ຂ້ວຍມັນມາຄວັດກິນຢູ່ພີ້ນະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຂົ້າມາຮັບຊົມຮັບເບິ່ງພີ່ນ້ອງ. ມາວ່າພາມາຢາມກັບໃສ່ໄວ້ຢູ່ຈຸດນີ້ຫົກຫຼັງພີ່ນ້ອງເອີຍ ໃສ່ກັບໜູເດີພີ່ນ້ອງ. ໄປ ພາພີ່ນ້ອງໄປເບິ່ງກ່ອນ ຊິມາເບິ່ງອະ. ກ່ອນຈະເຂົ້າມາຕິດຕາມຮັບຊົມ ບ່າວຈັນຂໍຝາກໄລ ຝາກແຊ ຝາກຕິດຕາມ ໃຫ້ກຳລັງໃຈບ່າວຈັນແດ່ເດີພີ່ນ້ອງເດີ. ໄປເບິ່ງນຳກັນເດີ ໝານບໍ່ໝານກໍໃສ່ກັບຫົກຫຼັງເລີຍ. ຈາກຈຸດນີ້ເລີຍຈະພາໄປຢາມຢູ່ພຸ້ນຫ້າຫຼັງເນາະ ຢູ່ຫັ້ນນະໃສ່ເຫຍື່ອແມງເກສອນກັບດັກນົກດອກພີ່ນ້ອງ. ພາເບິ່ງຫຼັງແລກເບິ່ງກ່ອນ. ຫຼັງແລກເຮົາໃສ່ຢູ່ໃສເນາະ? ງາມບໍ່? ບໍ່ໝານກໍເກັບເລີຍລະ. ໜູພຸກມັນກໍມີຢູ່ນະ ແຕ່ມັນຈະເຂົ້າກັບເຮົາບໍ່? ໂອ້ ບໍ່ເຂົ້າພີ່ນ້ອງເອີຍ ນີ້ ຍັງຢູ່ຊື່ໆຢູ່ ເກັບກ່ອນເດີ ບໍ່ເຂົ້າດອກ ເຫັນບໍ່? ໂອ້ຍ ກັບອັນນີ້ນະ ແປງສະຫຼັກໃໝ່ນະ ນີ້ ບໍ່ມາດອກ ໜູທ້ອງຂາວກໍບໍ່ເຂົ້າຊ້ຳ. ໂອ້ຍ ເຫຍື່ອຕົກລະພີ່ນ້ອງ ໄປທາງໃດລະບາດນີ້ນະ? ເຫຍື່ອຮັງເຜິ້ງຫັ້ນຕົກລະ ວ້າຍ ບໍ່ເຫັນແລ້ວພີ່ນ້ອງ. ຫົກຫຼັງຈະໝານບໍ່ຈັກໂຕນະ? ໂອ້ ຫຼັງນີ້ກໍບໍ່ເຂົ້າເວີຍ ມັນກໍມາເຄ່ຍກິນນະ ນີ້ມີຮອຍຂີ້ນະ ແຕ່ວ່າຮອຍຂີ້ມັນຕິ່ມອາຍະຢູ່ຫັ້ນວ່າພີ່ນ້ອງເອີຍ ກໍຍັງບໍ່ເຂົ້າດອກ. ບໍ່ໝານ ເກັບໄປ ສອງຫຼັງແລ້ວ ລຸ້ນຫຼັງທີສາມ. ໂອ້ ມີໝອກເດີ ຟ້າຈະແດດຫຼາຍພີ່ນ້ອງ. ໂອ້ ຫຼັງນີ້ກໍບໍ່ລັນ ຢູ່ຄືເກົ່າ ເກັບ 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 ເກັບ. ສາມຫຼັງແລ້ວ ຍັງເຫຼືອສາມຫຼັງພີ່ນ້ອງ. ໂອ້ ຍັງເຫຼືອກັບສາມຫຼັງ ໃສ່ວ່າ ໂອ້ ໝອກຫຼາຍພີ່ນ້ອງ ມື້ນີ້ນະ ນີ້ປຽກໝົດ. ຫຼາຍກັບ ຊິແມ່ນຢູ່ເທິງຫັ້ນພີ່ນ້ອງ ສາມຫຼັງນະ. ຢືຢາບ ໂອ້ ຟ້າຂຽວໆ ກໍມີແຕ່ຢູ່ນີ້ໜ້ອຍໜຶ່ງເດ້. ບໍ່ໄດ້ທາງໜູ ຈະໄດ້ໄປດົກທາງນົກລະ. ມາ ໝອກວ່າ ຢູ່ນີ້ມື້ກ່ອນໃສ່ລະ ໃສ່ລະມັນມາຂວັດກິນເດີ ນີ້ ຢູ່ນີ້ກໍບໍ່ເອົາຊ້ຳ ມັນມາກັດກິນຫຍ້ານະ ຈະແມ່ນໜູທ້ອງຂາວນະ ບໍ່ຖືກຊ້ຳ. ບໍ່ເຂົ້າ ອັນນີ້ກໍບໍ່ເຂົ້າ ໄປ ບໍ່ໝານ ຍັງສອງຫຼັງ ອຶ ນີ້ບໍ່ ໂອ້ ຢູ່ນີ້ກໍບໍ່ເຂົ້າ ນີ້ ເອີຍ ມັນມີຮອຍຢູ່ໃດນີ້ພີ່ນ້ອງ ນີ້ເຫັນບໍ່ ຮອຍໜູນະ ແຕ່ບໍ່ຕິດຊື່ໆ. ໄປ ນີ້ກໍແຕ່ເດີມແຕ່ກີ້ນີ້ບໍ່ມີເຮືອນຄົນມາຢູ່ໃດ ດຽວນີ້ຫາກະປີນີ້ເຂົາມາຢູ່ນະ. ບິ່ງຫຼັງສຸດທ້າຍຊະ. ປຽກແລ້ວ ຫຼັງສຸດທ້າຍ. ໂອ້ ບໍ່ລັນ ຢູ່ຄືເກົ່າ. ເກັບໝົດກັບຈຸດນີ້ ບໍ່ໝານພີ່ນ້ອງ ນີ້ ຫົກຫຼັງຄົບ. ໂອ້ຍ ບໍ່ຖືກເລີຍ. ຊິພາໄປເບິ່ງຢາມຢູ່ອັນນ່າ ຈຸດອັນນ່າ ແຄມບ້ານຂອງບ່າວຈານທັດ ແຄມເຮືອນຫັ້ນ ໃສ່ໄວ້ຫ້າຫຼັງ ຢູ່ແມງຈີຊອນ ໃສ່ກັບນົກເອົາພີ່ນ້ອງເອີຍ ແຕ່ວ່າຕາມໜູເນາະ ໃສ່ໜູ. ໄປເບິ່ງນຳກັນຊິໝານບໍ່ ເລີຍ. ກໍມາຕໍ່ໃສ່ຈຸດນີ້ລະ ຈຸດນີ້ກໍເປັນໃກ້ບ້ານບ່າວຈັນນີ້ລະພີ່ນ້ອງເອີຍ ເປັນແຖວມີເຮືອນຄົນເຮືອນຫຍັງຫັ້ນລະ. ແຕ່ວ່າເຮົາມາແນວເປັນປ່າຮົກໆໄວ້ ໄປ ໃສ່ກັບໄວ້ຫ້າຫຼັງເດີນີ້ນະ ຫ້າຫຼັງ ຕາມເຍື່ອແມງຈີຊອນ ກັບນົກ ກັບນົກພີ່ນ້ອງເອີຍ ກັບນົກ ແຕ່ວ່າເອົາມາໃສ່ໜູ ຕາມເຍື່ອຈີຊອນ. ນີ້ບໍ່ ເບິ່ງຫຼັງແລກກ່ອນ ຊິແມ່ນຢູ່ນີ້ລະ ມີຮອຍຢູ່ໃດ໋ພີ່ນ້ອງເອີຍ. ຮອຍໜູກໍມີຢູ່ ຢູ່ໃສເນາະ ບ່ອນນີ້ຫວາ? ຮະ ບໍ່ແມ່ນບໍ? ຄືວ່າປ່າ ຈື່ຊ້ຳ ຢູ່ນີ້ຫວາ? ແມ່ນຢູ່ນີ້ຕິ? ອາຈານໃສ່ຢູ່ນີ້ຫຼັງໜຶ່ງນະ ຢູ່ໃສພຸ້ນລະ ເບິ່ງກ່ອນພີ່ນ້ອງ. ເຫັນລະ ບໍ່ລັນ ບໍ່ລັນພີ່ນ້ອງ ຫຼັງນີ້ ນີ້ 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 ສ່ວນຫຼາຍນີ້ເຍື່ອມັກໝົດເດ້ ແນ່ວ່າລະ ຢູ່ບໍ່ມີເຍື່ອພີ່ນ້ອງນີ້ ມົດມາກິນກາງຄືນ. ເບິ່ງຫຼັງທີສອງ ໂອ້ຍ ຢູ່ນີ້ກໍບ່າວຈັນກໍບໍ່ໄດ້ມາໃສ່ຫ້ຽວ ໃສ່ກັບໃສ່ຫ້ຽວດົນແລ້ວເດີ ບ່ອນນີ້ນະ ສະຖານທີ່ກໍໄດ້ ຈັ່ງຊີ້ລະພີ່ນ້ອງ. ບໍ່ໝານກໍເອົາບັນຍາກາດມາຝາກມາຕ້ອນກັນເດີພີ່ນ້ອງເອີຍ. ບັນຍາກາດຍາມເຊົ້າ ຍາມກັບ ຍາມໜູ ຍາມຫ້ຽວ ສາຍຫາຢູ່ຫາກິນພີ່ນ້ອງ. ຢູ່ນີ້ກໍໃສ່ຫຼັງໜຶ່ງນະ ຢູ່ນີ້ມີຂວາຍຢູ່ຂວັດນະ ແຕ່ວ່າເຍື່ອມັນໝົດກ່ອນນະພີ່ນ້ອງ. ນີ້ ວ່າລະນີ້ ຢູ່ນີ້ບ່າວຈັນຈະເອົາກັບມາລົງປະໄວ້ກ່ອນພີ່ນ້ອງເດີ. ເຫັນບໍ່ ນີ້ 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 ຂວາຍມັນມາຂວັດກິນຢູ່ພີ້ນະ. ໄປຕໍ່ ຍັງເຫຼືອກັບສາມຫຼັງ. ຫຼັງນັ້ນໄປຢູ່ໃສວະ? ຫຼັງນັ້ນກໍໃສ່ຢູ່ນີ້ ວ້າວ ນັ້ນ ບໍ່ລັນຊ້ຳພີ່ນ້ອງນີ້ນະ. ແຕ່ວ່າ ອຸ້ຍ ມົດກິນເຍື່ອໝົດ. ເອີຍ ເນາະ. ມາ ເບິ່ງຢູ່ນີ້ພີ່ນ້ອງ ບ່ອນນີ້ບ່າວຈັນກະບຸເຂົ້າໄປໃສ່ ຢູ່ນີ້ມີຮອຍໜູຢູ່. ມື້ແລງຈະເອົາອັນນ່າ ກັບມາໃສ່ກ່ອນພີ່ນ້ອງເອີຍ ບໍ່ຖືກດອກ ເຍື່ອມັນກິນກ່ອນໝົດນະ. ນີ້ ເຫັນບໍ່ ອັນນ່າ ໜູມາກິນເຍື່ອບ່າວຈັນກ່ອນນະ. ນີ້ ເຍື່ອແມງຈີຊອນຍັງບໍ່ເຂົ້າພີ່ນ້ອງເອີຍ ຂີ້ໜູເຕັມຢູ່ບ່ອນນີ້ນະ. ຍັງເຫຼືອຫຼັງດຽວສຸດທ້າຍຢູ່ແຄມຄອງນີ້ລະ. ໂອ້ຍ ກັບນົກກໍບໍ່ເຂົ້າ ກັບໜູກໍບໍ່ເຂົ້າ ຢູ່ນີ້ຫຼັງດຽວ ຢູ່ແຄມຄອງນີ້ນະ. ຢູ່ໃນນີ້ນະ ຫຼັງໜຶ່ງນະພີ່ນ້ອງ ເຍື່ອແມງຈີຊອນເຮົານະ. ໂອ້ ບໍ່ລັນພີ່ນ້ອງ ຢູ່ຄືເກົ່າ ຢູ່ຄືເກົ່າ. ເກັບກ່ອນ ເກັບກ່ອນ ນີ້ ບໍ່ລັນເດີ ຢືມໝົດແລ້ວພີ່ນ້ອງເອີຍ. ວ້າ ແມງຈີຊອນບໍ່ໄດ້ເນາະ ຕາມຢູ່ແມງຈີຊອນມັນສ່ວນຫຼາຍໝົດ ໝົດ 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 ພີ່ນ້ອງເອີຍ. ກັບພີ່ນ້ອງ ບໍ່ໝານເດີມື້ນີ້ນະ ຍອມຮັບ. ໂອ້ຍ ນີ້ ກັບນີ້ ກັບອັນນ່າ ກັບນົກຫ້າຫຼັງ ມີແຕ່ເຫຍື່ອໝົດ ມີຫຼັງໜຶ່ງບໍ່ໝົດ ແຕ່ວ່າໜູຍັງມີຢູ່. ບ່າວຈັນຈະມາໃສ່ອີກພີ່ນ້ອງ ຈະມາໃສ່ຖິ້ມປະໄວ້ຄ້າງຄືນກ່ອນ ຢູ່ໃກ້ບາງເຮືອນບ່າວຈັນນະ ອອກມານີ້ກໍບໍ່ຮອດ 100 ແມັດອັນນີ້ ເຮືອນບ່າວຈັນກໍຢູ່ນີ້ຫັ້ນນະເນາະ ພີ່ນ້ອງ. ເອົ້າ ບໍ່ໝານກໍຝາກໄລ ຝາກແຊ ຝາກຕິດຕາມໃຫ້ກຳລັງໃຈກັນແດ່ເດີ. ຂໍໃຫ້ໂຊກ ຂໍໃຫ້ໝານ ຜູ້ໃດສາຍຫາຢູ່ຫາກິນກໍເນາະ ຂໍໃຫ້ຖືກເລກຖືກລາເດີພີ່ນ້ອງ ຖືກເບີຖືກເລກ ໃຫ້ມັນໄດ້ເງິນເປັນໝື່ນເປັນຕື້ເພິ່ນເດີພີ່ນ້ອງເດີ. ໃຫ້ໂຊກໃຫ້ໄຊ ໃຫ້ໂຊກໃຫ້ໝານເດີພີ່ນ້ອງເດີ. ເຮັດຫຍັງກໍໃຫ້ມັນເກີນໃຫ້ມັນໄດ້ເດີພີ່ນ້ອງເດີ. ຂໍອວຍພອນໃຫ້ໝົດທຸກຜູ້ທຸກຄົນແຫຼະພີ່ນ້ອງ. ບ່າວຈັນກໍອຳລາພາຈາກໄປກ່ອນເນາະ ພໍ້ກັນໃນໂອກາດຕໍ່ໄປ ຫຼືວ່າຄລິບຕໍ່ໄປ. ສຳລັບຄລິບນີ້ຂໍຂອບໃຈມາເຂົ້າມາຮັບຊົມ. ບາຍບາຍພີ່ນ້ອງ.